ມື້ນີ້ມີແຕ່ຜູ້ມີບຸນເນາະ ການໄປການມາກໍໃຫ້ລະມັດລະວັງເດີ ຫາຫຼັງຈາກຝົນຕົກແລ້ວເນາະ ຢາກມາຕໍ່ ຢາກຕໍ່ ຕໍ່ບຸນຍາບາລະມີ ສັດທາທີ່ເຂົາຕັ້ງຮັບປີໃໝ່ ກໍຂໍຈະເລີນພອນເດີ ສັດທາຂອງພໍ່ແມ່ ຢາກຜູກຄໍຕໍ່ແຂນພໍ່ແມ່ຄູບາ ຢາກຜູກຄໍຕໍ່ແຂນນຳພໍ່ແມ່ຄູບາອາຈານ ກໍຂໍຈະເລີນພອນເນາະ. ຜູ້ໃດຢາກຜູກຄໍຕໍ່ແຂນ ຫຼັງຈາກສົງນ້ຳພະພຸດທະຮູບແລ້ວເນາະ ຢາກມາຜູກຄໍຕໍ່ແຂນພໍ່ແມ່ຄູບາອາຈານເນາະ ຮອມເຈົ້າຮອມແມ່ເນາະ ບໍ່ແມ່ນຜູກຄໍຕໍ່ແຂນພໍ່ແມ່ຄູບາອາຈານເດ້ເນາະ ມາຜູກແຂນນຳພໍ່ແມ່ຄູບາອາຈານ ຈາກບົດສົງເນາະ ຜູ້ໃດມີລຳກ້ອງເນາະ. ເທື່ອໜຶ່ງແລ້ວ ເທື່ອສອງບໍ່ຊ້ຳຕື່ມ ປັດປັກໂລກອ່ອນໄຫວ ສະເຫວີຍດິ້ງແລ່ນຕາມ ມາຖາມເຖິງເຈົ້າ ສັນດອນກໍບໍ່ປາກ ມີແຕ່ສື່ສ້າງເວົ້າ ຫາເລື່ອງໃສ່ພະນາງ ຖ້າວ່າຕົກລະຫວ່າງນີ້ ທຸກຢ່າງຍັງເຫຼືອວິໄສ ແຕ່ວ່າໃຜບໍ່ມາຫາກຊິດີເມືອໜ້າ ເພາະວ່າຄັ້ງທີເກົ້າບໍ່ຄ່ອຍດີປານໃດ ເພາະວ່າເທື່ອໜຶ່ງແລ້ວ ເທື່ອສອງບໍ່ຊ້ຳຕື່ມ ເພາະວ່າທຳອິດມັນເປັນແລ້ວ ຍັງເປັນອີກຄືເກົ່າ. ຫົດນ້ຳມົນເດີ ຫຼານຫຍັງຂອງເຈົ້າ. ຄັ້ງທີຫ້າເນາະ ຊິອ່ານໃຫ້ຟັງເດີ. ຄືວ່າພາມະໂນເຖົ້າ ໄດ້ເມຍໜຸ່ມຍິງສາວ ມີຜິວເທົາສົມງາມ ເສື້ອວິດຕະຕານໍ